ພິທີເຜີຍແຜ່ສິນລະທຳເພື່ອເຍົາວະຊົນ ແລະ ຊາວໜຸ່ມຢູ່ເມືອງປາກຊັນ ໄດ້ເລີ່ມມາແຕ່ວັນທີ 1 ກໍລະກົດ ແລະ ມາຮອດຕອນບ່າຍວັນທີ 5 ກໍລະກົດ 2026 ນີ້ ກໍໄດ້ສຳເລັດລົງຢ່າງເປັນທາງການ, ໂດຍກຽດເຂົ້າຮ່ວມໃນພິທີຂອງທ່ານ ວັນເລີນ ປຸ້ຍໄມນີ ປະທານແນວລາວສ້າງຊາດແຂວງບໍລິຄຳໄຊ, ພະອາຈານ ຄຳປັນ ອິນທະວົງ ປະທານອົງການພຸດທະສາສະໜາສຳພັນແຂວງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຈາກແຂວງເມືອງ, ພ້ອມນ້ອງນັກຮຽນທີ່ມາຈາກໂຮງຮຽນແຫ່ງຕ່າງໆພາຍໃນເມືອງປາກຊັນ ແລະ ຜູ້ປົກຄອງເຂົ້າຮ່ວມ. ຈຸດປະສົງໃນການຈັດຄ້າຍທຳມາດໃນຄັ້ງນີ້ ກໍເພື່ອເປັນການເຜີຍແຜ່ພະທຳຄຳສອນຂອງພະພຸດທະເຈົ້າໃຫ້ເຂົ້າເຖິງບັນດາລູກຫຼານ, ເຊິ່ງເປັນຜູ້ສືບທອດອະນາຄົດຂອງຊາດ, ເພື່ອຈັດຕັ້ງປະຕິບັດແຜນຍຸດທະສາດຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານໃຫ້ເປັນໄປຕາມວິໄສທັດທີ່ວ່າ ຊຸມຊົນມີສິນລະທຳ, ສັງຄົມມີຄວາມສຸກ, ເພື່ອເຮັດໃຫ້ສັງຄົມໃນຊຸມຊົນ, ລວມທັງເຍົາວະຊົນ ແລະ ຊາວໜຸ່ມ ໄດ້ຮຽນຮູ້ຄຳສອນຂອງພະພຸດທະເຈົ້າ, ໄດ້ຮຽນຮູ້ສິນລະທຳ, ຮຽນຮູ້ຄວາມເປັນຜູ້ມີລະບຽບວິໄນ, ຮູ້ຈັກເຄົາລົບກົດໝາຍບ້ານເມືອງ, ຮູ້ຈັກຮີດຄອງປະເພນີອັນດີງາມຂອງຊາດ, ມີນ້ຳໃຈອ່ອນໂຍນ, ມີຄວາມເມດຕາ, ມີຄວາມກະຕັນຍູຮູ້ບຸນຄຸນ, ຮູ້ຈັກໃຊ້ເວລາໃຫ້ເປັນປະໂຫຍດ ແລະ ຫ່າງໄກສິ່ງເສບຕິດ. ທັງໝົດນີ້ກໍເພື່ອເປັນການພັດທະນາຄົນທາງດ້ານຈິດໃຈ, ເຮັດໃຫ້ເຂົາເຈົ້າຈະເລີນເຕີບໂຕເປັນຜູ້ໃຫຍ່ທີ່ມີຈະລິຍະທຳ, ດຳລົງຊີວິດຢູ່ຢ່າງມີຄວາມສຸກ ແລະ ສາມາດປະກອບສ່ວນໃນການສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ, ເປັນສັງຄົມທີ່ມີສັນຕິພາບທີ່ແທ້ຈິງ. ເນື້ອໃນທີ່ໄດ້ນຳມາສິດສອນໃນຄັ້ງນີ້ປະກອບດ້ວຍ ສາສະໜາພິທີ ແລະ ຮຽນຮູ້ການກາບໄຫວ້, ມາລະຍາດຊາວພຸດ, ພຸດທະປະຫວັດ, ສິນຫ້າ, ອານິສົງຂອງການມີສິນ ແລະ ວິບາກຂອງການທຸສິນ, ໜ້າທີ່ທີ່ຕ້ອງປະຕິບັດຕາມທິດຫົກ, ອະທິບາຍຍະມຸກຫົກ, ຄວາມຮູ້ກ່ຽວກັບສິ່ງເສບຕິດ, ຢາບ້າ, ການຕອບແທນບຸນຄຸນບິດາມານດາ ແລະ ວຽກງານອື່ນໆທາງດ້ານສິນລະທຳ. ຈາກນັ້ນ ມາຮອດຕອນບ່າຍຂອງວັນທີ 5 ກໍລະກົດ ກໍໄດ້ມີການປິດສະຫຼຸບ ແລະ ມອບໃບຢັ້ງຢືນໃຫ້ແກ່ນ້ອງນັກຮຽນທີ່ມາເຂົ້າຮ່ວມຝຶກອົບຮົມໃນຄັ້ງນີ້, ລວມມີທັງໝົດ 62 ນ້ອງ, ຍິງ 40 ນ້ອງ. ໂດຍໃຫ້ກຽດເຂົ້າຮ່ວມໃນພິທີຂອງທ່ານ ວັນເລີນ ປຸ້ຍໄມນີ ປະທານແນວລາວສ້າງຊາດແຂວງ, ພະອາຈານ ຄຳປັນ ອິນທະວົງ ປະທານອົງການພຸດທະສາສະໜາສຳພັນແຂວງບໍລິຄຳໄຊ.